ຮະ ພີ່ນ້ອງ ຕອນເຊົ້າ ຂ້າພະເຈົ້າກໍເມຍບໍ່ຢູ່ຫ້ອງນຳ ຕອນເຊົ້າມື້ນີ້ກໍເຮັດກິນເອງພີ່ນ້ອງ ທອດຊີ້ນພີ່ນ້ອງ ຈັກອັນຊິເປັນຈັ່ງໃດແລ້ວພີ່ນ້ອງ ເອົາ ໃຫ້ພີ່ນ້ອງຄອຍເບິ່ງມານຳກັນ ອາຫານເຊົ້າຂ້າພະເຈົ້າມື້ນີ້ ຄືທອດຊີ້ນເດີພີ່ນ້ອງ ທອດຊີ້ນ ຫຼືວ່າຊີ້ນທອດຫັ້ນນະ ເວົ້າກັບຈັກໜ່ອຍ ເອົາສ່ຳນີ້ໄດ້ຢູ່ບໍ່? ເອົາປະມານນີ້ບໍ່ພີ່ນ້ອງ ຫຼືວ່າເອົາກອບກວ່ານີ້ບໍ່? ອັນນີ້ບໍ່ເຄີຍທຳອາຫານເຊົ້າຈັກເທື່ອເລີຍ ມື້ນີ້ໄດ້ບັນຍາກາດດີ ເມຍໄດ້ກັບບ້ານ ເລີຍທອດຊີ້ນກິນກັບລູກຊາຍສອງຄົນ ຄິດວ່າຕອນເຊົ້າຊິລວກໝີ່ກິນຄົນລະຫໍ່ຫັ້ນແຫຼະ ແຕ່ວ່າຂ້າພະເຈົ້າປ່ຽນໃຈມາທອດຊີ້ນ ກິນເປັນອາຫານເຊົ້າເພື່ອລົງວຽກ. ຄອຍເບິ່ງນຳກັນເດີພີ່ນ້ອງເດີ ອັນນີ້ຄືຂ້າພະເຈົ້າທອດຊີ້ນເພື່ອຮັບປະທານອາຫານເຊົ້າກັບລູກຊາຍສອງຄົນ ແລ້ວກໍຍັງອັນ ມີບັກເປັບຊີພີ່ນ້ອງ ນອນຖ້າກິນ ອັນນັ້ນຄືບັກເປັບຊີ ເປັບຊີ ເປັບຊີ ອັນນັ້ນຄືເປັບຊີ ຍັງຖ້າກິນອາຫານເຊົ້າຢູ່ ອັນນີ້ຄືເປັບຊີ ມາ ມາ ດີໆ ມາໃຫ້ພີ່ນ້ອງເບິ່ງແດ່ ອັນນີ້ຄືບັກເປັບຊີພີ່ນ້ອງ ຍັງນອນຖ້າກິນອາຫານເຊົ້າຢູ່ ເດີ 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 ອັນ ພໍນັ້ນທອດຊີ້ນແລ້ວກ່ອນ ຈັກໜ່ອຍຊິກິນນຳກັນ ກໍຖືວ່າໂອເຄບໍ່ຊັ້ນ ຫຼືວ່າຈະໄດ້ ໂອເຄແລ້ວເນາະ ຄັນໂອເຄແລ້ວຊິຖອດໄຟ ໄຟແລ້ວກໍ ແລ້ວຈົກອອກ ໄຟ ອັນນີ້ກໍຖືວ່າຊິກະກຽມຊິຮັບປະທານແລ້ວພີ່ນ້ອງ. ອັນແລ້ວແລ້ວກໍຊິກະກຽມອາຫານຈຳນວນໜຶ່ງກໍຊິຮັບປະທານກັບລູກຊາຍພີ່ນ້ອງ ແລະແບ່ງອອກນີ້ຊິໃຫ້ບັກເປັບຊີ ໃຫ້ໝາຂ້າພະເຈົ້ານີ້ນະ ກິນໄປນຳກັນ ເພາະວ່າຄັນວ່າບໍ່ເກືອ ຄັນວ່າບໍ່ໃຫ້ໝາກິນກໍ ຂ້າພະເຈົ້າບໍ່ໄດ້ຢູ່ຫ້ອງ ກໍເລີຍໃຫ້ມັນກິນໄວ້ເນາະ ໃຫ້ແບ່ງຊີ້ນຈັກໜ່ອຍ ໃຫ້ເພິ່ນກິນນຳ. ເປັບຊີເອີຍ ມາກິນອັນກັບເຂົ້າເລີຍເວີຍ ທອດຊີ້ນເດ້ນີ້ ອະດູເອີຍ ເປັບຊີ ເປັບຊີ ເອົາ ອັນນີ້ຄືເປັບຊີກິນອັນ ທອດຊີ້ນກັບເຂົ້າໜຽວຕອນເຊົ້າ. ໃຫ້ພີ່ນ້ອງເບິ່ງແດ່ ໂອ້ຍ ໝໍນີ້ເວີຍ ອັນນີ້ເພິ່ນຮັບປະທານອາຫານ ໂອ້ຍ ຢ່າກິນແຕ່ຊີ້ນຕິເວີຍ ກິນກັບເຂົ້າເລີຍຕິ ໄອ້ເหี้ຍ ໂອ້ຍ. ກິນກັບເຂົ້າ ກິນກັບເຂົ້າ ກິນເຂົ້າແດ່ລູກ ກິນເຂົ້າແດ່ ກິນເຂົ້ານຳເດີລູກເດີ. ອັນນີ້ຄືໝາເປັບຊີ ໝາຂອງນາງຫັດສະດີ ແຕ່ວ່ານາງຫັດສະດີກໍໄປຮຽນ ກໍປະແຕ່ໝາມ້ຽນ ເອົາໄວ້ໃຫ້ຂ້າພະເຈົ້າຮັບໜ້າທີ່ແທນ ໂອ້ຍ. ເປັບຊີ ເປັບຊີ ດຽວມາໃຫ້ພີ່ນ້ອງເບິ່ງນຳ ທຳອິດມັນກໍກິນຊີ້ນກ່ອນພີ່ນ້ອງ ຕໍ່ມາມັນກໍກິນເຂົ້າ ຕາມເບິ່ງຄືຊິຫິວເຂົ້າແຮງ. ອັນນີ້ຄືບັນຍາກາດຕອນເຊົ້າ ຂ້າພະເຈົ້າໄດ້ຖ່າຍພາບເລັກໆນ້ອຍໆ ໃຫ້ພີ່ໃຫ້ນ້ອງຄ່ອຍເຫັນໄປນຳກັນ. ເດີ ພີ່ນ້ອງເດີ ເອັຟຊີເອີຍ ດຽວມາໃຫ້ພີ່ນ້ອງເບິ່ງແດ່ ເອັຟຊີ ໂອ້ຍ ໝໍນີ້ເວີຍ ເບິດພີ່ນ້ອງເອີຍ ເທິງຊີ້ນເທິງເຂົ້າກ້ຽງມັນເຮັດ ຈັກຊິຫິວແຮງຕາມເບິ່ງ. ພີ່ນ້ອງເດີ ອັນນີ້ຕອນເຊົ້ານີ້ພໍ່ບໍ່ໄດ້ຢູ່ຫ້ອງເດີ ເຈົ້າເບິ່ງຫ້ອງເດີ ຫຳເດີ ແລ້ວພໍ່ຊິໄປວຽກໄດ໋ ຕອນແລງນະພໍ່ຊິມາ ມີແຕ່ອີ່ຫຍັງເຈົ້າກໍຢູ່ຫ້ອງເດີ ເອົາ ອີ່ມເນາະ ອີ່ມແລ້ວສ່ຳນີ້ເວີຍ ເອົາ ອີກມາໜຶ່ງ ໂອ້ໂຢ ຫຼໍ່ເວີຍໝໍນີ້ ຫຼໍ່ຫຼາຍ ຫຼໍ່ຫຼາຍ ໂອ້ຍ ຂໍຂອບອົກຂອບໃຈພີ່ນ້ອງ ເອົາພາບມາຝາກພີ່ຝາກນ້ອງເລັກນ້ອຍ ເອົາ ຂອບໃຈເດີ ຜູ້ໃດຕິດຕາມຄລິບກັບພູອ່ອນມະນີວົງ ຂໍຂອບໃຈຫຼາຍ. ພຸ້ນກໍມີໝູ່ເພິ່ນແລ່ນມາເດ້ພີ່ນ້ອງ ເອົາ ຂໍຂອບໃຈພີ່ນ້ອງ.